ພາທຸກຄົນມາຕິດຕາມຂ່າວນີ້ເນາະ. ລັດກຳນົດກົນໄກການນຳໃຊ້ເງິນກອງທຶນ 300 ຫາ 600 ຕື້ກີບ ເພື່ອເຂົ້າມາແຊກແຊງລາຄານ້ຳມັນ ເພື່ອຮັກສາສະຖຽນລະພາບລາຄາຂາຍຍ່ອຍ ບໍ່ໃຫ້ມີການປັບຂຶ້ນແບບກະໂດດ. ລາຄາຂາຍຍ່ອຍທີ່ລາວເວົ້ານີ້ກໍອາດຊິແມ່ນປ້ຳເນາະ, ປ້ຳນ້ຳມັນທີ່ຢູ່ຕາມແຕ່ລະເມືອງ ແຕ່ລະແຂວງທີ່ເຮົາໄປເຕີມນັ້ນແຫຼະເນາະ. ແຕ່ສິ່ງທີ່ປະຊາຊົນລາວເຮົາໄດ້ຮັບຜົນກະທົບກໍຄືນີ້ເນາະ, ບາງຄົນນີ້ ໂອ້ ມີເງິນເດ້ ເອົາໄປລົງທຶນ ປ່ຽນວິກິດໃຫ້ເປັນໂອກາດເນາະ, ຊື້ນ້ຳມັນມາຂາຍ ໃສ່ຕຸກແບບນີ້ຂາຍເນາະ, ຕຸກກາງກໍປະມານ 80 ຕຸກໃຫຍ່ກໍແສນໜຶ່ງຊີ້ 70 ເນາະ, ຕຸກກາງ 70 80 ຕຸກໃຫຍ່ແສນໜຶ່ງ. ຄົນທີ່ໄດ້ຮັບຜົນກະທົບເນາະ ກໍຄືປະຊາຊົນເນາະ. ແລ້ວທີ່ວ່າຮັກສາສະຖຽນລະພາບລາຄານ້ຳມັນນີ້ ຮັກສາບ່ອນໃດເນາະ? ຮັກສາບ່ອນໃດກ່ອນ? ເພາະວ່າມັນບໍ່ມີນ້ຳມັນຂາຍ ມັນບໍ່ມີນ້ຳມັນເລີຍເນາະ, ບາງປ້ຳນີ້ກໍຄືປິດເນາະ. ອັນທີ່ວ່າຈັບໄດ້ຢູ່ແຂວງຈຳປາສັກ ອັນທີ່ວ່າສາມປ້ຳເນາະ, ປັບໃໝປ້ຳລະ 50 ລ້ານກີບ. ທົ່ວປະເທດນີ້ທຸກຄົນວ່າມັນມີປ້ຳນ້ຳມັນຈັກປ້ຳເນາະ? ແລ້ວອັນທີ່ຈັບໄດ້ສາມປ້ຳນີ້ກໍຄືເປັນເຄສຕົວຢ່າງ ເຄສແກ້ໜ້າເນາະ. ໂອ້ຍ ໃຫ້ທຸກຄົນລາວ ຄົນລາວນີ້ດີໃຈເດ້ເນາະ ວ່າມີອັນເຈົ້າໜ້າທີ່ນີ້ເຮັດວຽກເນາະ ຈັບຄົນທີ່ເຂົາໂກງລາຄານ້ຳມັນນີ້ໄດ້. ແຕ່ຄວາມຈິງປ້ຳນ້ຳມັນໃນປະເທດລາວນີ້ເປັນພັນເປັນໝື່ນເນາະ, ແຕ່ວ່າຈັບໄດ້ແຕ່ສາມປ້ຳທຸກຄົນ. ນອກນັ້ນກໍຄືຂາຍໄດ້ເລີຍ ຂາຍໄດ້ປົກກະຕິເນາະ. ບໍ່ມີນ້ຳມັນ ບໍ່ແມ່ນຫຍັງດອກເນາະ. ອັນນີ້ແຫຼະ ປະເທດເຮົາມັນເປັນຈັ່ງຊີ້ແຫຼະເນາະທຸກຄົນ, ແກ້ໄຂບໍ່ຖືກຈຸດເນາະ, ຜົນກະທົບມັນກໍຄືເກົ່າເນາະ. ຄິດກ່ອນເນາະ ເພາະວ່າການແກ້ໄຂນີ້ມັນຄວນແກ້ໄຂໃຫ້ຖືກຈຸດ. ສິ່ງທີ່ຄົນລາວເຮົາຕ້ອງການທີ່ສຸດໃນຕອນນີ້ຫັ້ນນະ ມັນກະແມ່ນຢູ່ເລື່ອງຂອງລາຄາ ມັນກະອີກສ່ວນໜຶ່ງເນາະ, ແຕ່ອີກສ່ວນໜຶ່ງຄືເຮັດຈັ່ງໃດໃຫ້ປະຊາຊົນລາວເຂົາບໍ່ຕື່ນຕົກໃຈເນາະ. ລາຄາ ລະກະນ້ຳມັນນີ້ມັນມີຂາຍເນາະ, ມັນມີຂາຍໃນປ້ຳ ລະກະບໍ່ມີການສວຍໂອກາດທີ່ຈະວ່າເອົາມາຂາຍໃສ່ກະຕຸກແບບນີ້ຂາຍເກັງກຳໄລ, ບໍ່ໃຫ້ມີແບບນີ້ ເຂົ້າໃຈບໍ່ເນາະ? ຂ້ອຍຄິດວ່າມັນເກີດຈາກການຕື່ນຕົກໃຈຂອງຄົນລາວທີ່ເຮັດໃຫ້ນ້ຳມັນມັນເບິດ ຫຼືວ່າຈັ່ງໃດບໍ່ຮູ້ເນາະ, ຫຼືວ່າຄົນລາວເຮົາມີເງິນຫຼາຍປານນັ້ນທີ່ຈະພໍທີ່ຈະໄປຊື້ນ້ຳມັນນີ້ມາກັກຕຸນໄວ້ຫຼາຍໆເດືອນບໍ ຫຼືວ່າຈັ່ງໃດເນາະ? ຄົນລາວລວຍປານນັ້ນບໍເນາະ? ທັງທີ່ວ່າມີການນຳເຂົ້ານ້ຳມັນເນາະ ຈາກເພີ່ມຂຶ້ນກວ່າເກົ່າອີກໃນຊ່ວງວິກິດ, ບໍ່ວ່າຊິເປັນຈາກໄທ ຈາກຈີນ ຈາກຫວຽດນາມ. ທຸກຄົນກໍງຶດຄືກັນບໍວ່ານ້ຳມັນໄປໃສເບິດ? ມີຄົນກັກຕຸນຫຼາຍປານນັ້ນພຸ້ນບໍ? ມີເງິນຫຼາຍປານນັ້ນພຸ້ນບໍເນາະ? ຕ່າງປະເທດເຂົາກໍຍັງບໍ່ປານນັ້ນ.